ສະບາຍດີ ດຽວນີ້ກະ 12 ໂມງຕອນສວຍ ພວກເຮົາກຳລັງເດີນທາງອອກມາຈາກໃນເມືອງ ກຳລັງຊິໄປທ່າງ່ອນ ຊິໄປຮັບເອົາຄຳ ຮັບເອົາເພິ່ນໄປຫຼິ້ນນຳເນາະ. ມື້ນີ້ກໍໄດ້ເດີນທາງກັບມິສເຕີລັດໃຈດີ ອອກມາຈາກບ້ານປາກທາງ ປາກທາງ ປາກທາງ ເນາະ ສຽງຂຶ້ນ ປາກທາງ ໂອ້ ປາກທາງ ໂອ້ ໂອເຄ ປາກທາງ ວຽງຈັນຫັ້ນແຫຼະ. ມື້ນີ້ພວກເຮົາກໍມີແຜນການຊິໄປບຸນຊ່ວງເຮືອເນາະ. ໂອ້ ມື້ນີ້ມີນອນວັນສັນຂາໄດ໋ ໂອ້ຍ. ໂຢໂຢ ຄຳແຄມ ຄຳແຄມ ແຄນຄຳ. Hey, I got issue with my thing too. My memory. I got hard time loading my thing. ເອົາ My DJ. ເອົາ ເປັນໄງ ກະເປົາໄວ້ເບື້ອງນີ້. ອໍ ນ້ຳໝູຢູ່ California ຄືກັນ. I'm Arizona, Arizona. Remember? Yeah, I'm Arizona. Yeah. Yeah, but you California ຄືກັນນັ້ນແຫຼະ. Yeah. ບັດນີ້ພວກເຮົາກໍຊິໄດ້ໄປ ເບິ່ງດູວ່າເຮົາຊິໄປເລາະໃສແດ່ມື້ນີ້ນະ. ຊິໄປໃສແດ່ແຕ່ນະ. ຕິດຕາມໄປນຳກັນ. ອັນນີ້ມັນ taxi driver. Taxi driver. Uber, Uber ນະ Uber ແຫຼະ. Grab ບໍ່ Grab ບໍ່ ເຂົາວ່າຢູ່ Grab ບໍ່ Grab ບໍ່. ພາໝໍແຄນຄຳໄປຫຼິ້ນນຳ ແຄນແຄມ. Local, local and Tuk Tuk, it's an app. It's not Oh, yeah, Tuk Tuk, yeah, yeah, yeah. Everybody vote for, like, no, they don't. ດຽວນີ້ພວກເຮົາກໍຊິໄດ້ອອກໄປນ້ຳຊວງ ກໍຊິໃຊ້ເວລາປະມານໝ່ອງ 40 ນາທີເນາະ. ບໍ່ຮອດແລ້ວ ບໍ່ຮອດ ເຮົາມາໃກ້ຊິຮອດແລ້ວ. ໂອ້ ໃກ້ຊິຮອດແລ້ວເນາະ. ອີກຈັກໜ້ອຍກໍຮອດ ຈັກໜ້ອຍ. ອັນນີ້ຈັກບ້ານຫຍັງເນາະນີ້ ແຖວນີ້ ນາຊາຍທອງ ແຖວ ນາຊາຍທອງຫວາ ແຖວນາຊາຍທອງ. ໂອ້ ບ້ານເມືອງຂອງເຮົາພັດທະນາຫຼາຍ. ອັນນີ້ກໍຊິເປັນທາງລົດໄຟ. ໂອເຄ ຮອດແລ້ວ ຮອດແລ້ວນີ້. ຮະ ເພິ່ນຍັງບໍ່ທັນເປີດ ມີແຕ່ເພິ່ນເຊັດອັບມ້ຽນ. ນີ້ແຕ່ລະຮ້ານເພິ່ນປົກມ້ຽນເບິດນີ້ ເພິ່ນບໍ່ທັນໄດ້ເປີດ. ມີແຕ່ທາງທີ່ເພິ່ນຂາຍປີ້ງໄກ່ບັ້ງເຂົ້າຫຼາມ. ພີ່ນ້ອງ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ມື້ອື່ນ ເພິ່ນວ່າຊັ້ນ ມື້ອື່ນເພິ່ນຈັ່ງຊິເລີ່ມ. ນີ້ ບໍ່ມີຄົນມາ. ນີ້ ຮ້ານເພິ່ນຍັງບໍ່ທັນເປີດ. ມີແຕ່ເດັກນ້ອຍສອງຄົນມາຍິງປືນ. ສົງໄສມື້ໜ້າພວກເຮົາຊິໄດ້ອອກມາໃໝ່ ເພາະວ່າມື້ນີ້ເພິ່ນຍັງບໍ່ທັນເຮັດອີ່ຫຍັງ. ເຫັນບໍ່ ດົນຕີເພິ່ນກໍປົກມ້ຽນຄືກັນ. ອ້າຍບ່າວສອງຄົນນີ້ເພິ່ນມານັ່ງຢູ່ຮ້ານນີ້. ເຫັນ ຮະ? ເອົາເຝີບໍ່? ເຂົ້າປຽກ. ຫັນບໍ່ລະເພິ່ນ. ບ່ອນອື່ນບໍ່ມີບ່ອນນັ່ງ ມີແຕ່ບ່ອນດຽວນີ້. ໂອ້. ອາຫານແກມຊ່ວງກັນນີ້. ເຫຼົ້າຢາປາແປ້ງ. ໂອ້ ມັນໃຜມານັ່ງຄົດຢູ່ນີ້. ເອົາວ່າເຝີໄດ້ສັ່ງເພິ່ນນະ. ບໍ່ ເອົາໂລດ ເຮົາຊິ ພຸ້ນນະ ພຸ້ນ ກິ່ນຫອມມາແຕ່ທາງພຸ້ນ. ມັນບໍ່ມີບ່ອນນັ່ງອັນນັ້ນ. ເຈົ້າໄປຊື້ແລ້ວມານັ່ງກິນພີ້. ເອົາ ຊື້ປີ້ງໄກ່ກໍໄດ້. ເອີ ຄົນຫຼາຍປີ້ງໄກ່ຫັ້ນ. ເອົາມາຂອບ ໄປໄໝລູກ ໄປໄໝ ຂໍນັ່ງນຳເພິ່ນ. ໃຫ້ແຂກເພິ່ນນັ່ງລູກ ມື້ນີ້ແຂກມາ. ອ້າຍ ອ້າຍ ລູກ ຢ່າມາວົນລູກ ໄປ ໄປ ໄປ. ຮ້ານນີ້ຂາຍຫຍັງເດ້ນີ້ ຮ້ານນີ້? ເຝີເຂົ້າປຽກ. ໂອ້ ເປັນເຂົ້າປຽກຫຍັງ? ເຂົ້າປຽກ ອັນ ຕອກເຂົ້າປຽກຫຍັງຕອກ? ເອີ ໝູກອບຫັ້ນແຫຼະ ແຊບໆ. ໂອ້ ເອົາໂລດ ພວກເຈົ້າ ມື້ວານນີ້ເຮົາກິນລະເຂົ້າປຽກ ຕ້ອງອັນ ເອີຍ ຈະກິນເຮົາກໍຊິໃຫຍ່ລະກາເຟມັນນະ. ກິນຍັງ? ແນວນອນ. ຄຳ ກິນຍັງເຈົ້າ? ເອົາເຂົ້າປຽກຄືກັນແຫຼະ. ເຂົ້າປຽກເນາະ. ໂຕເຂົ້າປຽກວ່າອ້າຍເຝີເດ້. ເຝີບໍ່? ໂອ້ ຄົນນີ້ມີແຕ່ກິນເຝີແລ້ວ ຄົນນີ້ນະ. ຍັງບໍ່ທັນມີຄົນມາ ເພິ່ນຍັງບໍ່ທັນເລີ່ມ ເພິ່ນວ່າເລີ່ມມື້ແລງ ແລ້ວກະມື້ອື່ນ ມື້ອື່ນເບິດມື້. ສະບາຍດີ. ອັນປີ້ງເທົ່າໃດ? ປີ້ງຫົວໃຈນີ້ 10,000. ປີ້ງ 10,000 ເນາະ. ໂອ້ ໃກ້ສຸກແລ້ວບໍ່? ມີແຕ່ສຸກແລ້ວບໍ່? ອັນໄຕໄກ່ເດ? ຄືກັນ 10,000. ໂອ້ ເອີ ນີ້ເອົາໄຕໄກ່ນີ້ ເອົາມາ ເອົາໄຕໄກ່ ອັນຍັງບໍ່ສຸກແນ່ເນາະ. ເອີ ເຮົາຂ້າງມື້ດຽວກໍໄດ້. ເອົາໃຫ້ສາມປີ້ງເດີ. ເອົາຫົວໃຈສອງ. ເອົາຕົວນ້ອຍນີ້ເຮົາໄລ່ 10,000 ກໍໄດ້. ຕົວນີ້ຫວາ? ເອີ ເອົາໄປຊີມສອງອັນນີ້. ອັນນີ້ຄົນລະເຈົ້າບໍ່? ແມ່ນ. ຄົນລະເຈົ້າບໍ່? ອໍ ຄົນເລີ່ມມາຈັກໂມງນີ້? ຕອນແລງ ແລງພຸ້ນບໍ່? ແລງ. ອໍ ອັນນີ້ ອັນນີ້ຫຍັງ? ນົມໝູ. ໂອ້ ນົມໝູກໍແມ່ນຂອງຄົນ. ເອົາບັ້ງອັນນີ້ ອັນບັ້ງນີ້ຊອຍເດີ ຊອຍ ເອົາໃສ່ໄຟໄດ້ບໍ່? ໄດ້. ພໍດີເປັນເທົ່າໃດເນາະ? ສອງອັນ 30. 30 ເນາະ. ດຽວເດີ ຈ່າຍ ເອົາເດ້ ໃບ 50. ໂອເຄ. ມີເຂົ້າໜຽວຢູ່ບໍ່? ມີ. ໂອ້. ເອົາເທົ່າໃດ? ເອົາ 10,000 ກໍໄດ້. ພໍດີເປັນເທົ່າໃດ? ອັນ 70 80 80 ເນາະ. ມີແຈ່ວຢູ່ບໍ່? ແຈ່ວ ອັນນີ້ມີແຕ່ແຈ່ວປາແດກ. ໂອ້ ເອີ ໄດ້ລະ ບໍ່ເປັນຫຍັງ ໄດ້ລະ. ເອົາເສີເປັນເສດເລີຍເນາະ 80 ເປັນຊາວ. ເບິ່ງເດີ ປີ້ງອັນນີ້ເສີ ຄົນເສີກໍໄດ້. ຊິເອົາເຂົ້າຫຼາມຕື່ມກໍໄດ້. ນີ້ລະເນາະ ໂຕໃດ ໂຕໃດ. ໂອ້ ແຊບ ໂອເຄເລີຍ. ສຸກ 25 30 ພັນນັ້ນແຫຼະ. ຖ້ວຍເທົ່າໃດ? ເຝີ 30. ໂອ້ ແຊບເດ້ເຝີລາວໂຈ້. ເຝີ 30. ໂອ້ ເຂົ້າປຽກເທົ່າໃດ? 25 ພັນລະ. 25 ພັນ. ເຝີລາວແຊບເດ້. ອ້າໂທ້ ເຮົາກິນຢູ່ພຸ້ນ ເຝີລະຖ້ວຍ 50. ຢູ່ໃນເມືອງ 50. ຕິດນ້ອງເລີຍ. ນີ້ຖືກເນາະ. ເພິ່ນຂາຍຖືກເດ້ຢູ່ນີ້ນະ. ເຂົ້າປຽກ 35 ບໍ່ໄດ້ຜັກ ບໍ່ໄດ້ກິນນ້ຳຢູ່ໃນເມືອງເນາະ. ບໍ່ມີເລີຍນະ ຖ້ວຍ 35 ຢູ່ໃນເມືອງ. ຖາດນີ້ກໍຄົນລະຖາດຢູ່ໃນຜັກ ນະ. ເຮົາກໍໄດ້ບັງຄະລາມ. ເອີ ສວຍງາມ ແຊບ. ກິນຢູ່ວ່າກົ້ນໄກ່? ຮະ? Oh no. ເຮົານຶກວ່າໄຕໄກ່. ໂອ້ ແບບກົ້ນມັນກໍຫຼາຍ ໄປປ່ຽນເພິ່ນໄໝ? ຮະ? ປ່ຽນກໍໄດ້. ເຮົາບໍ່ກິນກົ້ນ. ບໍ່ ໄດ້ລະ ໄປປ່ຽນ ເພາະວ່າເຮົາສັ່ງແລ້ວ ເຮົາສັ່ງອີກແລ້ວໄຕ. ກິນບໍ່? ຄຳ ກິນສວນໝໍຄຳ ຄຳກິນເບິດ. ໜ້າຈະເຕັມເບິດເລີຍນີ້ນະ ສາວນ້ອຍນະ ຕອນເລີກໂຮງຮຽນນະ. ເຂົາມາຊົມວິວໄດ້ຊັ້ນນະ ເດັກນ້ອຍນະ. ໄປ ໄປຫຼິ້ນເຮືອນນຳນ້ອງ ໄປ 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 ໄປຕະນອນລະ ນອນລະລູກເດີ ມື້ແລງແມ່ພາເມືອເດິກໄດ໋. ເອີ ແມ່ມາກິນເຂົ້າລຳວົງເດ້. ມາຫຼິ້ນມາທ່ຽວ ບໍ່ໄດ້ມາເບິ່ງສາວດອກເນາະ. ເບິ່ງໄປເບິດຫັ້ນແຫຼະ ເຮັດຫຍັງເຮົາກໍເບິ່ງ ເຂົ້າຫຼາມປີ້ງໄກ່ກໍເບິ່ງ. ຕົວນີ້ແຫຼະ ຈະເຮັດໃຫ້ 10 ພັນ. ເອີ ເຮັດແບບນີ້ແຫຼະ ເຮົາເວົ້າ ເຮົາເຮັດອັນສາມສີ່ອັນ 5 ພັນ ຂາຍຖືກ. ຄັນເຈົ້າເຮັດແບບນີ້ມັນຊິໃຫຍ່ເລີຍແມ່ຈ້ອຍ ເຈົ້າກໍອັນສາມອັນ. ເອົາ ເຂົ້າໃຈ. ໄຕມັນ ພີ້ນະ ໂຈ ຖ່າຍລຸ່ມພີ້ນະ. ຮະ? ຖ່າຍລຸ່ມພີ້ນະ. ອີຫົວຫຍອງ ນີ້ນະ ລຸ່ມນີ້ນະ ອີຕີນນີ້ນະ. ອີຫົວຫຍອງແລ້ວນັ່ງຢູ່ນີ້. ແກະມາຈັກອັນມາ ຄືມາຕີ ນີ້ ກົ້ນຫັ້ນບໍ່? ເນາະ ມີຄົນກິນຢູ່ກົ້ນ. ເອີ ເຂົ້າຫຼາມກໍຈົນເບິດ ມັນກິນເຂົ້າຫຼາມ. ໂອ້ ໝາລະວັງໝາກັດມັນເດ້. ໝາພຸ້ນ ໝາເຮືອນຫຼັງນັ້ນພຸ້ນ ໝາຫາໄຂ່ປາ. ມັນໝາກັດແມວ. ບໍ່ຍາກ. ໂອ້ ອັນເຝີແຊບເວີຍ ຍ່ອງແລ້ວຍ່ອງອີກ. ຂອບໃຈ. ເຂົາກໍວ່າໄປເຮັດຂອງຜູ້ຍິງກໍເອົາບໍ່ໄດ້ ເຮັດຂອງຜູ້ຊາຍກໍເອົາບໍ່ໄດ້ ເບິ່ງຊື່ໆ. ໃຫ້ໄປຄ້າໄປໃສລະ? ຊອກກໍໄລ່ເງິນທຸກຄົນເດີ. ຄຳໄປເອົານ້ຳນະ ເອົານ້ຳ. ແຕ່ວ່າສຳລັບພວກເຮົານີ້ ເຮົາຄິດວ່າປະເທດລາວນີ້ກະ ຍັງສວຍງາມຢູ່ ບ້ານເກີດເມືອງນອນຂອງເຮົາເດ້. ເຮົາໄປຢູ່ໃສປະເທດໃດ ເຮົາກະບໍ່ລືມບ້ານເກີດເມືອງນອນຂອງເຮົາ ກະຍັງກັບມາຢ້ຽມມາຢາມ ແລ້ວກະອະນາຄົດທາງໜ້າເຮົາກະແພລນຊິມາຣີທາຍເນາະ ເພາະວ່າຢູ່ອາເມລິກາເຮົາເປັນ low income ເດ້ ເຮົາ ເຮົາໄປຢູ່ອາເມລິກາບໍ່ໄຫວ. ມາພີ້ເດ້. ມານີ້ ໂອ້ຍ ເສດຖີເງິນລ້ານ. ວ້າວ. Millionaire. Millionaire ແຫຼະເຮົານະ. Millionaire ແລ້ວມື້ນີ້. ໂອ້ຍ ມື້ນີ້ເໝົາຫຼາຍລ້ານເດ້ມື້ນີ້. ເອີ ລົດ. ມື້ນີ້ເໝົາແຕກກັນ. ນັ້ນ ເຂົາບໍ່ຢຸດເດ້. 10 ລ້ານ 10 ປາຍລ້ານ ຕົວມື້ນີ້ເໝົາ. ເອີຍ. 500 ຫຼຽນຫວາ ຫ້າກໍຄືສີ່ມື້ ເໝົາແຕກໄດ້ 10 500 ແລ້ວໄປແຕກໄດ້ 500 ໄດ້ 10 ປາຍລ້ານ. ໄດ້ 10 ປາຍລ້ານເລີຍ. ເສດຖີເງິນລ້ານເລີຍ. ເງິນເຕັມກະເປົາ. ໂອ້ ວ້າວ ວ້າວ ວ້າວ. ອ້າວ ອັນນີ້ກໍບໍ່ແມ່ນເວົ້າຂີ້ໂມ້ດອກ. ເອີ ກັບຕ່າງປະເທດເດ້. ໂອ້ຍ ກິນຕົ້ມໝີ່ແລ້ວເຮົາ. ເອີ you gotta back it up. ກິນຕົ້ມໝີ່ ເວົ້າອີ່ຫຼີແຫຼະ. ອັນບາງຄົນ retire ໄດ້ income between 1,100 ຫາ 2,000 ເອີ ໄປຢູ່ອາເມລິກາ ໂອ້ຍ ບໍ່ໄຫວ. ເອີ ຈັກຊິເອົາເງິນມາແຕ່ໃສມາຈ່າຍຄ່າ bill ເນາະ. ຊື້ກິນ. ເອີ ບາງຄົນນະ retire ກໍໄດ້ບຸກວຽກຕໍ່ ເພາະວ່າເງິນ retire ມັນບໍ່ພໍຈ່າຍ bill ເດ້. ບາງຄົນບໍ່ຢາກບຸກວຽກຕໍ່ ກໍຍ້າຍມາຢູ່ປະເທດລາວນີ້ແຫຼະ ເອີ ມາເປັນເສດຖີເງິນລ້ານ. ໂອ້. ຢູ່ລາວເດ້ ເອີ ບາດກັບເມືອບ້ານນີ້ ໂອ້ຍ ຕົ້ມໝີ່ຄືເກົ່າຫັ້ນລະເພິ່ນນະ. ສຳລັບເຮົາ ເອີ ບໍ່ເວົ້າໃຫ້ຜູ້ໃດດອກ ເນາະ. ຄວາຍນີ້ຫາເບິ່ງຍາກ ຄວາຍຕຸ້ຍໃຫຍ່ດີ. ໂອ້ ອຸດົມສົມບູນ ຕຸ້ຍດີ. ເປັນອີ່ຫຍັງ? ມັນຄາຢຽບເຊືອກຕົວເອງ. ເຂົ້າມານີ້ກໍທາງດີໝົດນະ. ທຸກຢ່າງ. ຂຶ້ນມານີ້ກໍລົດຕ່ຳກໍຂຶ້ນໄດ້ອີກ. ເອີ ຖ້າເອົາລົດຂ້າມ ປຸບແລ້ວແມ່ນບ້ານຫຍັງບັດນີ້? ນາກອງ. ຮະ? ນາກອງ ຮູ້ຈັກ ນາກອງມັນເກີນນະ. ເອີ ຊິແມ່ນບ້ານເກີນ. ໂດຍ ແມ່ນແຫຼະ. ຂຶ້ນໄປນັ້ນກໍບ້ານເກີນ ຕິດກັນຕິ. ໂດຍ ແມ່ນ ຂ້າມໄປແລ້ວແມ່ນນາຄອງ ແລ້ວແມ່ນມັນເກີນ. ໂອ້ ຊິຂ້າມໄປບ້ານນາຄອງເນາະ. ອັນນີ້ເປັນບ້ານລິງຊັນແມ່ນບໍ່? ອັນນີ້ລິງຊັນເນາະ. ໂອ້ ໂດຍ ແມ່ນ. ຖອຍໄປນະ. ຫຍັບ ຄ່າເອົາລົດຂ້າມນີ້ ເພິ່ນເອົານຳ 30,000 ກີບ. ໄດ້ສາມຫວາ? ຜົມມາຢູ່ທາງໜ້າ. ໂອ້ ສາມຄັນ. It's a little boat. They're gonna fit three cars in here. Yeah, you need to fix like 20, 30 car, the big one. ເຫັນປະ? Take down to Houston, you can get. Look at this. You try to fit three cars. This is loud, isn't it? Very loud. Yeah. You only fit three cars. Let's see. ນີ້ເອົາ ເອົາເຮງມາໃຫ້ໂຕໄດ້ນີ້ນະ ໄດ້ເງິນບາດດຽວເລີຍ 3 ພັນ ເງິນເຮງ. ໂອ້ ລົດເພິ່ນກໍບັກງາມໆ ຊີ້ອອກມາຫຼິ້ນເຂດນອກຕ້ອງຊີ້. ມ ບາຍດີ. ໂອ້ ຄັກຫຼາຍ. You need something like that too, Joe. Yeah, yeah. ເປັນຄືເອລຽນນີ້ນະ ມັນ Yeah. I'm gonna go to the mall. ປາກເຊ mall ກັນນະ. ບັນຍາກາດດີ ເຮືອລຳນ້ອຍ ຊ້ອນລົດໄດ້ສາມຄັນ ສາມຄັນ Small ferry. ເຂົາເຈົ້າຕ້ອງການຂົວໂຈ້ ຫຶ? ຕ້ອງການຂົວ ເນາະ ໃຜມີເງິນລະມາລົງທຶນເຮັດຂົວໄດ້ ລັດຖະບານເພິ່ນໃຫ້ເກັບເງິນ ໂອ້ ເກັບຄ່າຂ້າມຂົວ. ຄືຢູ່ພຸ້ນເດ້ ເຂົາເຈົ້າເຮັດປາກກະຍຸງ ເຂົາເຈົ້າກໍເຮັດ ເຂົາເຈົ້າມາລົງທຶນເຮັດຂົວ ແລ້ວບາດນີ້ກໍເກັບເງິນເປັນປີ ເພິ່ນກໍໃຫ້ວ່າຈັກປີເກັບເງິນ. ໂອເຄ ໄປ ຮອດແລ້ວຫວາ? ຮອດແລ້ວ ມັນແດດເນາະ. ເອີ ຮອດແລ້ວ ຮອດແລ້ວ ໄປ ແດດຮ້ອນ. ດຽວນີ້ພວກເຮົາກໍໄດ້ມາຮອດແລ້ວເນາະ ບ້ານເກີນ ສະບາຍດີ. ອັນນີ້ບອກພີ່ນ້ອງດູ ພວກເຮົາຢູ່ໃສນີ້ ຢູ່ບ້ານຜູ້ໃດ? ໂອ້ ກໍຄືເວົ້າໄປເມື່ອກີ້ຫັ້ນແຫຼະ ມີໝູ່ມາແຕ່ຕ່າງປະເທດກັບແມ່ລາວ. ເຮົາຢູ່ບ້ານເກີນ ຢູ່ບ້ານເກີນເນາະ ແຕ່ວ່າບໍ່ໄດ້ຢູ່ໃນບ້ານເກີນ ແຕ່ຢູ່ອອກມານອກ. ແຕ່ວ່າຂີ່ໄປໜ້ອຍໜຶ່ງກໍບ້ານເກີນໂລດ. ຕົວນີ້ບໍ່ແມ່ນບ້ານເກີນຫວາ? ອັນນີ້ກໍບ້ານເກີນ. ອໍ ຊານບ້ານເກີນ ບ້ານເກີນເນາະ. ເອີ ເພິ່ນ ໝູ່ຊື່ແຂກເດ້. ມາແຕ່ພຸ້ນ ແລ້ວກໍແມ່ເພິ່ນມາເຮັດບຸນນີ້ເດ້ ໄປ ເຮົາໄປເບິ່ງກັນ ເຮັດບຸນອີ່ຫຍັງ. ເຂົ້າໄປເນາະ. ດຽວນີ້ພວກເຮົາກໍໄດ້ມາຮອດບ້ານເກີນ. ການເດີນທາງຂອງພວກເຮົາກໍສະດວກສະບາຍເນາະ ບໍ່ມີບັນຫາອີ່ຫຍັງ. ພວກເຮົາກໍຕອນທຳອິດອອກມາວ່າຊິໄປແວ່ເບິ່ງບຸນຊ່ວງເຮືອ ຫາກແຕ່ວ່າເພິ່ນກໍຍັງບໍ່ທັນໄດ້ເຣດີ້ເທື່ອເນາະ ແລ້ວກໍເລີຍນັ່ງກິນເຂົ້າກິນນ້ຳ ແລ້ວກໍພາກັນອອກມາຮອດບ້ານເກີນ. ໂອເຄ ວິດີໂອນີ້ກໍຍາວແລ້ວເນາະ ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນ ແລ້ວກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.